ຈັດລັກສະນະຂອງຄົນທີ່ເກັ່ງຈິງໃນຍຸກນີ້. ໜຶ່ງ, ເຂົາບໍ່ເອົາເວລາໄປແຂ່ງກັບໃຜ, ແຕ່ເຂົາໃຊ້ເວລາສ້າງຊີວິດຕົນເອງ. ຍຸກນີ້ເປັນຍຸກທີ່ຄົນຊວນໃຫ້ປຽບທຽບ, ແຕ່ຄົນທີ່ເກັ່ງຈິງ ເຂົາຈະງຽບແລ້ວພາຕົນເອງໄປຂ້າງໜ້າ. ແມ່ນຈະຊ້າກວ່າຄົນອື່ນ, ເພາະເຂົາຮູ້ວ່າການຊະນະຄົນອື່ນເປັນພຽງແປັບດຽວ, ບໍ່ເທົ່າກັບຊະນະໃຈຕົນເອງທຸກໆວັນ. ສອງ, ກ້າຍອມຮັບວ່າພາດ ແລ້ວເລີ່ມໃໝ່ໃຫ້ຖືກທາງ. ຫຼາຍຄົນແພ້ເພາະຢ້ານຄຳວ່າການເລີ່ມຕົ້ນໃໝ່, ແຕ່ຄົນເກັ່ງຈະຍອມຮັບຄວາມຈິງ, ເພາະເຂົາຮູ້ວ່າດີກວ່າເດີນຜິດທາງຕະຫຼອດຊີວິດ. ສາມ, ບໍ່ຕ້ອງຮູ້ທຸກເລື່ອງ, ແຕ່ຮູ້ວ່າແມ່ນຫຍັງສຳຄັນກັບຊີວິດເຂົາ. ຄົນເກັ່ງຈິງຈະບໍ່ເອົາເວລາໄປເສບທຸກຂ່າວ. ເຂົາເລືອກທີ່ຈະໃສ່ໃຈພຽງແຕ່ເລື່ອງທີ່ສຳຄັນ ແລະ ເຮັດໃຫ້ຊີວິດຂອງເຂົາດີຂຶ້ນ. ເພາະເຂົາຮູ້ວ່າຮູ້ຫຼາຍກໍບໍ່ມີປະໂຫຍດ ຖ້າບໍ່ຮູ້ເລືອກໃຊ້ໃຫ້ຖືກຕ້ອງ. ຄົນເກັ່ງຈິງ ເຂົາບໍ່ໄດ້ໃຊ້ຄຳເວົ້າເພື່ອໃຫ້ຄົນອື່ນເຊື່ອ, ແຕ່ເຂົາໃຊ້ການກະທຳເພື່ອໃຫ້ຄົນອື່ນຍອມຮັບ. ເພາະເວົ້າເກັ່ງພຽງໃດກໍບໍ່ສູ້ກັບເຮັດໄດ້. ຫ້າ, ຍິ່ງເກັ່ງຍິ່ງອ່ອນນ້ອມ. ຄົນທີ່ສຽງດັງມັກຈະຢ້ານວ່າໃຜເກັ່ງກວ່າ, ແຕ່ຄົນທີ່ເກັ່ງຈິງ ເຂົາຈະຖ່ອມຕົວສະເໝີ, ເພາະເຂົາຮູ້ວ່າຍິ່ງຮູ້ຫຼາຍ, ຍິ່ງຕົນເອງຈະຕ້ອງຮຽນຮູ້ອີກຫຼາຍ. ຫົກ, ລົ້ມໄດ້ແຕ່ຕ້ອງລຸກໃຫ້ເປັນ. ຄົນເກັ່ງບໍ່ໄດ້ແປວ່າບໍ່ເຄີຍລົ້ມ, ແຕ່ຄືຄົນທີ່ລົ້ມເຫຼວບໍ່ຈົມປັກຢູ່ກັບມັນ. ເຂົາຮຽນຮູ້ຈາກຄວາມຜິດພາດ ແລະ ກ້າວຕໍ່ໄປດ້ວຍຫົວໃຈທີ່ເຂັ້ມແຂງກວ່າເດີມ. ເຈັດ, ເຂົາຮູ້ວ່າເວລາສຳຄັນກວ່າເງິນ, ເພາະເງິນຫາຍຍັງຫາໃໝ່, ແຕ່ເວລາທີ່ເສຍໄປບໍ່ມີທາງທີ່ຈະຊື້ຄືນ. ຄົນເກັ່ງຈິງບໍ່ປ່ອຍເວລາໃຫ້ໄຫຼຜ່ານໄປເປົ່າໆ. ເຂົາໃຊ້ທຸກນາທີໃຫ້ຄຸ້ມຄ່າກັບຊີວິດທີ່ເຂົາເລືອກ. ເຈັດຂໍ້ນີ້ເຈົ້າເດມີຈັກຂໍ້? ຢ່າລືມຄອມເມັນມາບອກກັນ. ຂໍເປັນກຳລັງໃຈໃຫ້ກັບທຸກໆຄົນ.